ອາໂລ ອາໂລ ອາໂລ. ເຈົ້າ ເຈົ້າ ໄດ້ຍິນແລ້ວເຈົ້າ ເຈົ້າ. ນີ້ ໂຕທີ່ນ້ອງວ່າຊິປ່ອຍໂຕ 15,000 ນີ້ ອ້າຍບໍ່ຢາກສົນໃຈມັນລະບໍ່ ຫຼືວ່າຍັງສົນໃຈມັນຄືເກົ່າ? ໂອ້ ຖາມໂຕລູກກັບຖາມໂຕເມຍກ່ອນຊະເບາະ. ນ້ອງກໍບອກແລ້ວ ນ້ອງກໍບອກແລ້ວວ່າໂຕນີ້ນະມັນດີ ໂຕນີ້ມັນຕີປີບັງດັງໄດ໋ອ້າຍ. ຄັນອ້າຍບໍ່ເອົານະ ອ້າຍເສຍໃຈສຸດລະ ໂຕນີ້ນະ ບັກງາມ ນ້ອງກໍຍັງມັກສຸດໃຈເລີຍ. ທີ່ສຳຄັນນະ ມັນໝານໄດ໋ອ້າຍເດ້ 15,000 ຊື່ໆ ລາຄາແບບໜ້າຮັກ ໜ້າຮັກນີ້. ມື້ນີ້ມັນມາຈັດລະເດີ ມື້ນີ້ນະ. ນ້ອງກໍບໍ່ເຂົ້າໃຈວ່າເປັນຫຍັງ ເວລາອ້າຍມາຕໍ່ລະ ອ້າຍເວົ້າວ່າ ໄກ່ຕໍ່ອ້າຍຂັນລະໄກ່ປ່າມັນມິດ ມັນບໍ່ມາເລີຍ ທັງໂຕຜູ້ທັງໂຕແມ່ນະ. ປົກກະຕິອ້າຍຈະໄດ້ຍິນມັນຂັນແມ່ນບໍ່? ນັ້ນແມ່ນແລ້ວ ມັນຈະໄດ້ ເຈົ້າ ແມ່ນ ເຈົ້າ ເຈົ້າ ແມ່ນ ໂດຍ ເຈົ້າ ແມ່ນແລ້ວ. ນັ້ນແຫຼະ ມັນເປັນແບບນັ້ນອ້າຍ. ທຳອິດເນາະ ນ້ອງນີ້ເອົາໄກ່ມາວາງປຶບ ຕີປີກຂັນໄປສາມສີ່ບາດໜຶ່ງອ້າຍ. ໄກ່ແມ່ນະ ອຸລູ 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 ລົງມານີ້ ແລ້ວມາກ່ອຍ ກ່ອຍ ກ່ອຍ ກ່ອຍຢູ່ນີ້. ນ້ອງກະໄດ້ຍິນແລ້ວ ແຕ່ນ້ອງກະກະກຽມເຄື່ອງຊອຍ ເຄື່ອງລາບ ປະໄວ້ຢູ່ຫັ້ນ ແລ້ວກະເຂົ້າຂົ້ວ ເຂົ້າໝາກແຄນພວກນີ້ ນ້ອງກະຕຳລຽບຮ້ອຍແລ້ວ. ແຕ່ວ່າຍັງບໍ່ໄດ້ໂປງລາງເທື່ອອ້າຍ. ພຽງແຕ່ໄດ້ຍິນສຽງມັນກ່ອຍເດ້ ນ້ອງກະກຽມເລີຍ ເຄື່ອງລາບນີ້ ເຄື່ອງແກງນີ້. ມັນກ່ອຍມາຮອດນີ້ປຶບ ມັນກະກ່ອຍມາອີກຕື່ມສອງໂຕ ໂຕຜູ້ໂຕແມ່ນະອ້າຍ. ອໍ ໄດ້ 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 ໄດ້. ຂໍອະນຸຍາດເດີ ອ້າຍເພິ່ນຊິລົມວ່າເຈົ້າເຮັດຈັ່ງໃດ ຄືວ່າຮ້ອງລາວເຂົ້າມາ ຕອນອ້າຍເພິ່ນຕໍ່ລາວ ອ້າຍເພິ່ນໄກ່ວາງປຶບ ມັນມິດ ມັນບໍ່ຕອບ ມັນບໍ່ມີປະຕິກິລິຍາຫຍັງເລີຍ. ອາໂລ ນີ້ ມັນບອກແບບນີ້ອ້າຍ ມັນບອກແບບນີ້ ມັນວ່າຂອງເຈົ້າຫັ້ນນະ ໄກ່ມັນຢ້ານປ່າຂອງເຈົ້ານະ ມັນຢ້ານປ່າແລ້ວມັນບໍ່ຕີປີກອ້າຍ ຫຼືວ່າເອີ້ນງ່າຍໆເລີຍ ມັນບໍ່ຢາກເຂົ້າ ມັນບອກວ່າໄກ່ເຈົ້າມັນບໍ່ຫຼໍ່ ແລ້ວມັນກໍບໍ່ລວຍ. ໂອ້ຍ ພູດໄປເລື້ອຍກູ ກັບລະ ທຸຍ ຄົນລະເບື້ອງລະໄອ້ປ້າ. ໄປ ກັບບ້ານພໍ ກັບໄປລາບຄືເກົ່າພີ່ນ້ອງ ເນາະ ອິສປາຣາເຮ. ເຮີ້ຍ ອັນນີ້ແຫຼະບໍ່ຢາກມານະ ມາຍາມໃດລະມັນໄດ້ຕະຫຼອດນະ ມັນບໍ່ຢາກມານະ ມັນ ຄະແນນໃນຈຸດໃດມີພີ່ນ້ອງ ບໍ່ວ່າແຕ່ໄກ່ປ່າບ່ອນໃດມັນລັກ ຫຼືວ່າມັນບໍ່ລັກເນາະ ຄົນໄປຕໍ່ເຂົ້າຫຼືບໍ່ເຂົ້າເນາະ ໂທມາໂລດ ໂທມາບອກອາລີໂລດ. ເອົາແຕ່ບັກນີ້ເນາະ ບໍ່ຖ້າເຖິງຝີມືພໍ່ມັນ ຖ້າເອົາຝີມືພໍ່ມັນ ອຸ້ມລົກໄກ່ມາເລີຍແຫຼະ ຍົກເປັນຟາມມາເລີຍແຫຼະ ໄກ່ປ່ານະ ຍົກເປັນຟາມມາເລີຍ. ແຕ່ອັນນີ້ເອົາລູກມັນມາໄດ້ສາມໂຕພີ່ນ້ອງມື້ນີ້ເນາະ. ໄກ່ປ່າບ່ອນໃດທີ່ວ່າລັກ 4-5 ໝື່ນປີ ຜູ້ໃດໄປຕໍ່ກໍບໍ່ໄດ້ນະ ໂທມາໂລດ ເບີເກົ່າຫັ້ນແຫຼະ ແລ້ວອີປິດເນັດໄວ້.